ສາວນາງວ່າບໍ່ໄດ້ເອົາ ໂຕນີ້ຫັ້ນ ສາວນາງວ່າໂສດຄືເກົ່າເນາະ. ຈອງບໍ່? ໂທມາຈອງບໍ່? ແມ່ນ ເຂົາວ່າຜູ້ນັ້ນກໍວ່າຢ່າເອົາໄດ໋ ລາວຫຼາຍຜົວ ອັນນັ້ນຫຼາຍເມຍເນາະ. ໂອ້ ມາເອົາກັບຂ້ອຍນີ້. ເອົາແລ້ວ. ແຕ່ເຈົ້າເວົ້າແນວໃດຊັ້ນບັດນີ້? ແຕ່ວ່າຍັງບໍ່ຮູ້ເນາະ ຕອນນີ້ຍັງບໍ່ໄດ້ເອົາຜູ້ໃດ ຍັງຮູ້ ຂ້ອຍຍັງຂ້ອງໃຈຢູ່ ຈັກຊິເອົາໃຜແຫຼະຕອນນີ້ ເຂົາວ່າ ຕັດສິນໃຈຍາກ. ແມ່ນ. ອໍ ລຽນແຖວກັນເນາະ ພີ່ນ້ອງເອີຍ. FC ໂທມາບອກ ຈັບຈອງກັນເຂົ້າມາຫຼາຍ FC ກໍມີຫຼາຍເນາະ ໂທມາວ່າ ມາຫາຫຼິ້ນແດ່ທາງຊຸຍນີ້ເນາະ ຜູ້ບ່າວທາງຊຸຍກໍມີ. ຢາກໃຫ້ເຈົ້າໄປຫຼິ້ນຢູ່ຊຸຍ. ແມ່ນ ບາງທີຜູ້ສາວກໍມາແດ່ ເຂົາວ່າ FC ນີ້ FC ຫຼາຍທາງຊຸຍພຸ້ນ. ມື້ໃດລະຊິໄປຊຸຍນະ? ອ້າຍນ້ອງໄປມື້ວັນອາທິດ. ວັນອາທິດບໍ່? ອ້າຍນ້ອງ ນັດກັບຜູ້ບ່າວໄວ້ແລ້ວ FC ພ້ອມ. ແມ່ນ FC ວ່າມາເດີ ມາເດີ ມາຫຼິ້ນຢູ່ທາງຊຸຍ. ມາເດີ ມາເດີ. ຄັນຝົນບໍ່ຕົກ. ເອົາ ວັນອາທິດ ສາວນາງຈະໄປ ມື້ອື່ນມື້ຮືນີ້ ຊຸຍ. ມື້ນີ້ຫັ້ນວັນ ສຸກ ວັນສຸກ ມື້ອື່ນວັນເສົາ ມື້ຮື ມື້ຮືຖ້າຝົນບໍ່ຕົກ ພີ່ນ້ອງ FC ທາງຊຸຍ ຖ້າລໍພົບລໍພໍ້ກັບສາວນາງ ໂດຍ ບ້ານຍາງສູງ ຄົນດັງໃນຕິກຕັອກ. ແມ່ນ ເຂົາວ່າສາວນາງເອົາແຕ່ກ່ອນ ແຕ່ສາວນາງຍັງບໍ່ໄດ້ເອົາ ສາວນາງຍັງໂສດເດີຕອນນີ້. ໂສດເດີ ໂສດເດີ ແມ່ນ ແມ່ນ ຍັງໂສດ 100% FC ຝັ່ງໄທ ແລະ ຝັ່ງລາວ ສາວນາງຍັງໂສດເດີ ຍັງບໍ່ໄດ້ເອົາເນາະ. ຍັງບໍ່ໄດ້ເອົາຕູ້ກ່ອນບໍ່? ແມ່ນ ຖ່າຍຄລິບຊື່ໆ. ເອີ ໂທນີ້ ສາວນາງ ຂອງໃຈ ໃສວ່າຊິໄປຂາຍໝູໃຫ້ຕູ້ກ່ອນ ວັນສຸກ. ອັນນີ້ວັນສຸກເລີຍ. ຍັງບໍ່ຮູ້ ອ້າຍນ້ອງບໍ່ພາໄປເນາະ. ໂອ້ ຖ້າອ້າຍນ້ອງ ຖ້າອ້າຍນ້ອງພາໄປແລ້ວຈັ່ງໄປ. ປ່ຽນໃຈແລ້ວປະຈັກ ບໍ່ເອົາແລ້ວປະຈັກ. ກໍຖາມອ້າຍນ້ອງພຸ້ນລະ. ໂອ້ ອ້າຍນ້ອງມີເບີລາວ ຂ້ອຍບໍ່ໄດ້ມີເບີລາວ. ແມ່ນບໍ່? ຖ້າອ້າຍນ້ອງວ່າຈັ່ງຄ່ອຍ ຍັງວ່າກັນອີກທີໜຶ່ງ. ແມ່ນ ຍັງບໍ່ເຫັນອ້າຍນ້ອງ. ຍັງບໍ່ເຫັນຢູ່ ສາວນາງວ່າ. ນາງເອົາບໍ່ພໍ່ໃໝ່ນະ? ລາວຢູ່ນຳລະ. ຖ່າຍຄລິບລ້າໆເນາະ ອັນທີ່ວ່າສາວນາງເອົາກັບຕູ້ກ່ອນນະ. ແມ່ນ. ຍັງທັນໄດ້ເອົາ. ຜູ້ໃດກໍໂທມາວ່າ ສາວນາງເອົາກັບຕາໄພກັບຕາກ່ອນເນາະ. ເອີ ເຂົາເວົ້າແບບນັ້ນບໍ່? FC ຕອນນີ້ຫຼາຍ FC ເພິ່ນເຂົ້າໃຈວ່າແນວນັ້ນ. ແມ່ນ ແລ້ວຜູ້ບ່າວກໍເຂົ້າໃຈແນວນັ້ນວ່າສາວນາງເອົາ. ເຂົ້າໃຈຜິດກັນໝົດເບາະຕອນນີ້? ແມ່ນ. ອ້າວ ສາວນາງບອກຄວາມຈິງໄປເລີຍຊັ້ນນະ. ສາວນາງຍັງບໍ່ໄດ້ເອົາເດີ ສາວນາງຖ່າຍຄລິບຊື່ໆ ສາວນາງຍັງໂສດຄືເກົ່າເນາະ. ໄປຖ່າຍຄລິບຊື່ໆ ຍັງບໍ່ໄດ້ເອົາ ຍັງໂສດ. ກໍຄືໄປຖ່າຍຄລິບ ຖ້າຢາກມາຈີບ ຈີບໄດ້ເນາະ ແລ້ວກໍໄປຂາຍໝູມື້ນັ້ນເນາະ. ໄປຂາຍໝູເນາະ. ຜູ້ໃດກໍຍັງຂ້ອງໃຈວ່າສາວນາງເອົາຕາກ່ອນກັບຕາພາຍເນາະ ສາວນາງຍັງບໍ່ໄດ້ເອົາ ສາວນາງຍັງໂສດ. ຕອນນີ້ສາວນາງກໍຍັງພູມໃຈ ຢ່າປາກ ສາວນາງຍັງໂສດຄືເກົ່າພີ່ນ້ອງເອີຍ. ນີ້ຄັນມັນໄກໝົດ ຫົວໃຈຍັງວ່າງ. FC ທ່ານໃດ ສົນໃຈ ສົນໃຈຕິດຕໍ່ໄດ້ທາງ ເຟສບຸກ ເຟສ ທາງເຟສ ທາງເຟສບຸກ ສາວນາງ ແມ່ນ ຕົວນ້ອຍ. ແມ່ນ ຕົວນ້ອຍ ສາວນາງຕົວນ້ອຍ ເປັນພາສາໄທ ຕົວນ້ອຍ. ສາວນາງຕົວນ້ອຍຄືເກົ່າພີ່ນ້ອງເອີຍ ເຟສເກົ່າ. ນີ້ຄັນໄດ້ໝົດກາງ ບໍ່ໄດ້ຈັກຂະໜົມອັນໃດ ບໍ່ໄດ້ໝົດກາງອະໄລແກ ນາງຫຼາຍເຂົ້າກາງເຂົ້າເຕີ ຢ່າລາວ ເປັນຫຍັງ ບໍ່ເປັນຫຍັງ ບໍ່ເຫັນລາວແລ້ວເນາະ ລາວຢູ່ທາງຫຼັງ. ແມ່ນ ເຫັນແລ້ວບໍ່ເປັນຫຍັງ. ພຸ້ນມາແລ້ວແມ່ນບໍ່ນະ? ແມ່ນ. FC ເພິ່ນເຂົ້າໃຈຜິດໄປເບິດພີ່ນ້ອງເອີຍ ແມ່ນ ວ່າສາວນາງເອົາກັບພໍ່ໃຫຍ່ກ່ອນ ພໍ່ໃຫຍ່ພາຍວ່າຊັ້ນ. ແມ່ນ. ຖ້າສົມມຸດນີ້ ຖ້າມັນແມ່ນເລື່ອງຈິງນີ້ ລະຫວ່າງຕູ້ກ້ອນຕູ້ພາຍນີ້ ສາວນາງຊິເອົາ ກ້າຊິເອົາໃຜໄດ້ເອົາ ຄັນເປັນໄປໄດ້ນີ້ສາວນາງ. ດິນຄືບຸນ. ເອົ້າ ສາວນາງເວົ້າຫຍັງ? ເຮົາກໍອີລູກ ລູກລາວຢູ່ທາງຫຼັງ ລາວເກົ່າ. ສາວນາງເປັນສອງພາສາເດ້ພີ່ນ້ອງເອີຍ ເປັນພາສາໄທ ອັນນັ້ນພາສາ ແມ່ນ ພາສາຊົນເຜົ່າໜຶ່ງ ຂ້ອຍມຶນຕຶບ ມຶນຕຶບຂ້ອຍ. ຈັກໄດ້ບ່າວຈ່ອຍ ຮູ້ບໍ່ບ່າວຈ່ອຍ ລາວວ່າອີຫຍັງ? ຈັກ ເອີ ຖາມກໍວ່າຖາມ ບ່າວຈ່ອຍຄົນລາວເທິງບໍ່ຮູ້ ພໍ່ແພດ. ຂ້ອຍລາວເທິງເຂົ້າໄປນີ້ ຫາກໍເຮັດທະບຽນບ້ານ ອົບພະຍົບມາ 5-6 ປີໜຶ່ງ ເປັນລາວລຸ່ມກໍດີ ເນາະ. ລາວເທິງຄືກັນຫັ້ນບໍ່? ລາວເທິງຄືກັນ ຕູ້ຄຳໄພຍັງລາວເທິງຄືກັນ. ກຸດບອນບ້ານ ລາວຍັງກຸດບອນ ບ້ານກຸດບອນ. ກຸດບອນກໍຄົນລາວແລ້ວ ຂ້ອຍລາວເທິງ ບໍ່ແມ່ນລາວລຸ່ມ. ກຸດບອນລາວລຸ່ມ. ພໍ່ຈ່ອຍຄືຟັງຮູ້ຊະ ພໍ່ຈ່ອຍ ຟັງຮູ້ເລີຍ ໃນຄວາມບໍ່ໄດ້ຮູ້. ໂອ້ ເຂົ້າງາມເນາະພໍ່ເນາະ ປີນີ້ເນາະ. ເອີ ລຶກອີ່ຫຼີນີ້ຫາ ຈົນຊິລົ້ມນີ້. ຊິໄປຖາມ ແມ່ສາວນາງກັບພໍ່ລາວກັນ ເລື່ອງຕູ້ພາຍມາຫາລູກສາວຊິເປັນແນວໃດ ຊິເອົາຢູ່ບໍ່? ໂອ້ຍ ນັ່ງແລ້ວນີ້ ບ້າ ບໍ່ແລ້ວ ລາວຢາກເຂົ້າກ້ອງ. ສາວນາງ ຮະ? ເຂົາຢາກ ຕອນນີ້ ເຂົາຢາກເຫັນເຈົ້າໃນຕະຫຼາດ ຕູ້ພາຍກຳລັງຊິມາຫາເຈົ້າ. ເຂົາມາເນາະ ເຂົາຢາກມາກໍມາ. ໃຫ້ມາບໍ່? ແມ່ນ. ລາວຊິມານອນນຳເລີຍລາວວ່າ ຊິບໍ່ເມືອລາວວ່າ ລາວໄດ້ຍິນສາວນາງເວົ້າ. ຄັນວ່າລາວມາຂໍກໍໃຫ້ມານອນນຳ ຄັນລາວບໍ່ຂໍກໍບໍ່ໃຫ້ນອນນຳເນາະ ໂຕນີ້. ໂອ້ ຕ້ອງມາຂໍກ່ອນເນາະ. ແມ່ນ ສາວນາງເຮັດແບບນີ້ເນາະ ສາວນາງແບບໃຫ້ມານອນນຳແບບຄືເສື້ອຜ້ານີ້ບໍ່ໄດ້ເດ້. ນອນນຳກ່ອນຈັ່ງຂໍກໍບໍ່ໄດ້ບໍ່? ບໍ່. ຕ້ອງຂໍກ່ອນຈັ່ງນອນເນາະ. ໂດຍ. ຟັງເດີບ່າວຈອຍ. ຟັງມາແມ່ຕູ້ໄພ. ຕ້ອງເຮັດຂໍ້ຕົກລົງລາຍລະອຽດຮຽບຮ້ອຍກ່ອນ. ແມ່ນ ເວົ້ານຳພໍ່ແມ່ກ່ອນເນາະ. ແມ່ນແລ້ວ ຕູ້ໄພເອີຍ. ຮີດຄອງມີເນາະ. ແມ່ນ ລູກມີພໍ່ມີແມ່ ມີຮີດມີຄອງ. ແມ່ນ ໃຫ້ເມືອນຳຜູ້ຊາຍນີ້ກໍບໍ່ເມືອອີກເນາະ ໃຫ້ໄປຂໍຈຸບເຈືອຈົນວ່າໄປນຳຜູ້ຊາຍເນາະ. ໂຕນີ້ກະ ໃຫ້ໄປຂໍແລ້ວເມືອໄດ້ເນາະ. ຄັນວ່າເຮົາກໍມັກຢູ່ ແຕ່ເຮົາບໍ່ເມືອນຳເຂົາ. ເລື່ອງມັກນະກໍມັກຢູ່ ແຕ່ບໍ່ເຄີຍເມືອນຳເຂົາ ອາດຈະ ຄັນວ່າໄປກໍຍັງບໍ່ເຄີຍໄປໄດ້ນຳຜູ້ບ່າວນີ້. ຖ້າຂໍແລ້ວ ອັນນັ້ນແລ້ວນີ້ເມືອໄດ້. ແມ່ນ ເມືອໄດ້ນຳເຂົາ. ຕົກລົງຊິໄດ້. ຄືວ່າໃຫ້ລອງຄືເສື້ອຜ້ານີ້ ອາດຈະລອງບໍ່ໄດ້ເນາະ. ອັນນີ້ ສາວນາງເວົ້າຖືກແທ້. ເວົ້າຖືກ ສາວນາງແບບເວົ້າຕາມຕົງ ສາວນາງແບບວ່າມັກຄອມ ອອບຄອມເນາະ. ເປີດເຜີຍເລີຍ. ເປີດເຜີຍຊັດເຈນນະ ຄັນໃຜຮັບໄດ້ກໍຖືວ່າ ໂອເຄ ໂອເຄ. ສາວນາງກໍບໍ່ໄດ້ລວຍ ສາວນາງກໍຈົນເນາະ ບໍ່ໄດ້ຮັບໄດ້ກໍຮັບເອົາເນາະ. ແມ່ນແລ້ວ. ສາວນາງໂສດຕອນນີ້ ຍັງບໍ່ໄດ້ເອົາໃຜ ຕອນນີ້ຍັງໂສດເດີ ຍັງຖ້າຜູ້ບ່າວຄືເກົ່າເນາະ. ໂອ້ ສາວນາງນີ້ຄືວ່າມີເອື້ອຍຍັງໂສດບໍ່? ເອື້ອຍກໍຍັງໂສດ. ເອື້ອຍກໍຍັງໂສດ ໃສເອື້ອຍເຈົ້ານະ? ອ້າຍກໍຍັງໂສດ ຍັງເອື້ອຍກໍຍັງໂສດເນາະ. ເອື້ອຍເພິ່ນໄປ ເພິ່ນບໍ່ຢູ່ບໍ່? ລາວໄປແລ້ວ ມື້ກີ້ນີ້ລາວໄປແລ້ວ. ຄົນກີ້ນີ້ນັ່ງນຳກັນນີ້ກັບແມ່ເຈົ້ານີ້ຫວາ? ແມ່ນ ລາວໂສດໄດ໋ ລາວຍັງບໍ່ເຄີຍເອົາ. ແຕ່ຂ້ອຍເປັນນ້ອງລາວ ຂ້ອຍເອົາແລ້ວຕອນນັ້ນ ແຕ່ຂ້ອຍປະ. ລາວຍັງໂສດຈິງໆ ບໍ່ໄດ້ເອົາຜົວຈັກເທື່ອເອື້ອຍນະ. ແມ່ນ. ມີຜູ້ບ່າວສົນໃຈຢູ່ເດ້. ສ່ຳບໍ່ໜອມວ່າ ສ່ຳງົວສົນເຂົ້າໃໝ່ພຸ້ນເດ້ນະ. ແມ່ນ ລາວຍັງໂສດ. ເຈົ້າຊິໃຫ້ລາວເອົາຢູ່ບໍ່? ເອົາແລ້ວແຕ່ໃຈລາວແຫຼະ ໃຈໃຜໃຈມັນເນາະ ໃຫຍ່ແລ້ວ. ຂ້ອຍວ່າຊິຖາມລາວຢູ່ ລາວພັດໄປກ່ອນ. ລາວຄົນຊັ້ນໄດ໋ ລາວຄົນ ຄັນຖາມບໍ່ຖືກໃຈລາວກໍຮ້າຍໄດ໋ຄົນ. ເອົາແລ້ວ ຄືເວົ້າຢ່າງຊັ້ນ. ບໍ່ຄືສາວນາງເດ້ ລາວຮ້າຍຄົນບໍ່ເປັນເນາະ. ສາວນາງບັດໃຈດີເນາະ. ສາວນາງໃຈດີ. ສາວນາງ. ແມ່ນ. FC ໄປໂທມາຫາບໍ່? FC ໂທມາຫຼາຍ ຫຼາຍແຮງ. ຜູ້ບ່າວກໍຫຼາຍເນາະ ຜູ້ບ່າວຂ້ອງໃຈ ແຕ່ວ່າສາວນາງເອົາຕູ້ພາຍກັບຕາກ່ອນ ຕອນນີ້ຫັ້ນນະ. ຂ້ອງໃຈ. ຜູ້ໃດກໍເຫັນຄລິບ ຜູ້ໃດກໍເຫັນຄລິບລາວລົງ ຖາມເບິ່ງວ່າ ເອົາຕາພາຍຕາກ່ອນບໍ່ວະ. ຢ່າໄປເອົາໄດ້ ເຮັດນາບໍ່ໄດ້ໄດ້ ເຖົ້າສ່ຳນັ້ນວ່າ. ໂອ້. ຜູ້ໃດກໍວ່າ ເອົາສາວນາງບໍ່ໄດ້ເອົາ ສາວນາງວ່າ. ເອົາ ລອງອັນເວົ້າເບິ່ງດູ ແບບວ່າເຜີຍຄວາມຈິງໃຫ້ FC ເພິ່ນຮູ້ເລີຍວ່າ ໄປຫາຕູ້ພາຍແມ່ນໄປຫຼິ້ນຊື່ໆບໍ່? ບໍ່ແມ່ນໄປຫຼິ້ນ ສາວນາງໄປຂາຍໝູ. ໄປຫາຕູ້ພາຍຫັ້ນນະ. ຕູ້ພາຍຫັ້ນໄປຫຼິ້ນເນາະ. ໄປຫຼິ້ນຊື່ໆເນາະ. ແມ່ນ ໄປຫຼິ້ນຊື່ໆ ໄປ ມື້ນັ້ນນະ ເສຍທີອ້າຍມາກ່ອນ. ແມ່ນ ໄປຫຼິ້ນຊື່ໆ ຈັບວິດກັນໜ້ອຍໜຶ່ງນະມື້ນັ້ນນະ. ໄປຫຼິ້ນນຳຕູ້ພາຍ. ແມ່ນ ໄປຫຼິ້ນນຳຕູ້ພາຍ. ແລ້ວເຫງົາເນາະ ຕູ້ພາຍກໍໄດ້. ໄປຫຼິ້ນນຳລາວ. ໄປຫຼິ້ນນຳລາວ. ຍັງບໍ່ໄດ້ເອົາລາວເນາະ ຍັງໄປຫຼິ້ນ. ບໍ່ແລ້ວກໍໄປຢາມລາວຊື່ໆນະ ໄປຢາມລາວ. ໄປຢາມລາວຊື່ໆ. ຕູ້ກ້ອນນີ້ກໍເຄີຍໄປຢາມຢູ່ບໍ່? ຕູ້ກ້ອນນີ້ກໍໄປຂາຍໝູໃຫ້ລາວມື້ນັ້ນເນາະ ຈຶ່ງແບບ ຜູ້ໃດກໍວ່າສາວນາງເອົາ ສາວນາງຍັງບໍ່ໄດ້ເອົາເນາະ. ໃຜກໍວ່າສາວນາງເອົາກັບຕູ້ກ້ອນເນາະ. ໂດຍ. ຄັນວ່າລາວເອົາ ລາວມາຂໍນີ້ເອົາບໍ່ກັບຕູ້ກ້ອນກໍໄດ້? ຄັນລາວມາຂໍເອົາ ຄັນລາວບໍ່ມາຂໍບໍ່ເອົາ ໃຫ້ລາວ ໃຫ້ລອງຄືເສື້ອຜ້າເນາະ. ຕູ້ກ້ອນຢາກລອງກ່ອນ. ແມ່ນ ລາວຢາກລອງກ່ອນ. ເອົາແລ້ວ. ບໍ່ເປັນນະເນາະ. ບໍ່ເປັນນີ້ນະ. ພວກເຮົາເປັນຜູ້ຍິງເຮົາລະເສຍຫາຍ ຄັນວ່າໃຫ້ລອງກ່ອນເນາະ. ແມ່ນ ມັນກະລຳເດ້ເນາະ. ໂດຍ ໂຕນີ້ເຂົາໄໝເລີຍໄດ໋ ຄັນໃຫ້ລອງກະ. ເອົາແລ້ວ ຄັນຕູ້ກ້ອນລອງນີ້ຄືໄໝຕູ້ກ້ອນໂລດ. ແມ່ນ. ອໍ ຄັນລອງນີ້ຄືເອົາເລີຍເນາະ. ໂດຍ ຄັນມາເອົາກະໄໝ ມີເງິນມີຄຳແລ້ວເນາະ ເຮັດເຮົາ. ໂອ້ ລອງກ່ອນກະບໍ່ໄດ້ ເຖິງຊິເອົາກະຕ້ອງຂໍກ່ອນ ຈຶ່ງໄດ້ລອງ. ແມ່ນ. ແນວນັ້ນພີ່ນ້ອງເອີຍ. ຄັນວ່າເນາະ ມາກ່ຽວເຂົ້າຊ່ອຍໃຄຢູ່ເນາະ. ກ່ຽວເຂົ້າຊ່ອຍຊື່ໆເນາະ ບໍ່ໄດ້ນອນນຳກະອາດຈະບໍ່ໄດ້ໄໝເນາະ. ແມ່ນ. ຢ່າວ່າກ່ຽວເຂົ້າຊ່ອຍກະໄໝ ບໍ່ວ່າຕິ. ກ່ຽວເຂົ້າຊ່ອຍຊື່ກະໄໝຢູ່. ສາວນາງກໍເວົ້າເຖິງ ບໍ່ໄດ້ມາ ບໍ່ໄດ້ ໃຜກໍບໍ່ຢາກມາກ່ຽວຊ່ອຍເດ້ເນາະ ບ່າວຈອຍ. ຕູ້ກະໄພມາແບບນີ້ກໍໄໝຕູ້ກະໄພນີ້ກໍແລ້ວຕິ. ບໍ່ເນາະ. ສາວນາງກໍບໍ່ໄດ້ຢາກໝາຍ FC ດອກເນາະ. ໂອ້ ຄືວ່າຢາກໄປຊື້ ຄັນມາກ່ຽວເຂົ້າຊ່ອຍນັ້ນ ໃຫ້ກິນເຂົ້ານຳລາວວ່າ ສາວນາງນະ. ໃຫ້ນອນກະໃຫ້ນອນຢູ່ຖຽງນີ້ແລ້ວ ຢູ່ເຮືອນນີ້ແລ້ວ. ເຂົ້າງາມ ກຳລັງ ເຂົ້າກຳລັງງາມເນາະ. ມື້ນີ້ລາວຍັງບໍ່ມີເນາະ. ບໍ່ໄດ້ໄປຫາບໍ່ມື້ນີ້? ບໍ່ມີ. 10 ໃຜ? 15 ເຈົ້າໄດ້ເດີ. ບໍ່ໄດ້ໄປຫາເຄື່ອງຂາຍຄືສາວນາງ. ຕົກໃຈເບິດບໍ່ຈ່ອຍ ແລ່ນມາຕົກໃຈເບິດ. ນັ້ນແລ່ນປານຄົນນີ້. ຜູ້ໃດກໍຂ້ອງໃຈວ່າສາວນາງເອົາ ແຕ່ສາວນາງຍັງບໍ່ໄດ້ເອົາກັບໃຜ ສາວນາງຍັງ ໃຜກໍຂ້ອງໃຈ. ແມ່ນ FC ກໍຂ້ອງໃຈໄດ໋. ໂອ້ FC ຜູ້ຍິງຫຼືວ່າຜູ້ຊາຍກໍຂ້ອງໃຈວ່າສາວນາງເອົາ ເອົາຜົວແລ້ວບໍ່ ແບບນີ້ເນາະ. ແມ່ນ ເອົາຕູ້ກ້ອນຫຼືຕູ້ພາຍແບບນີ້ນະ. ແມ່ນ ສອງຄົນນີ້ນະ. ໂອ້ ບໍ່ແມ່ນລຸ້ນຂ້ອຍດອກ ເຮັດນາຍັງບໍ່ໄດ້ ຕູ້ພາຍມັນລຸ້ນພໍ່ເຂົາພຸ້ນ. ເຂົາວ່າອາຍຸ 70 ແລ້ວ ເຂົາວ່າຢ່າເອົາໄດ໋ ເອົາອາຍຸ 50-60 ນີ້ ເຂົາວ່າ. ອັນນັ້ນອາຍຸ 50 ລົງ ລະວ່າ ເຂົາວ່າ FC ເວົ້າອັນນີ້ ອາຍຸ 50 ລົງ. ແມ່ນ. ໂອ້ 70 ແລ້ວບໍ່ໃຫ້ເອົາ. ໂດຍ FC 51 FC ຝັ່ງໄທກໍເວົ້າວ່າເນາະ FC ຜູ້ເພິ່ນຫວັງດີເນາະ. ແມ່ນ FC ຝັ່ງໄທກໍເວົ້າວ່າຢ່າໄປຫຍຸ້ງກັບຕາກອນເດີ ຕາກອນເຊົາເມຍແລ້ວ ເຂົາວ່າ. ເຈົ້າລະບໍ່ຢາກຫຍຸ້ງບໍ່ບັດນີ້? ຂ້ອຍກໍລະຟັງເບິ່ງເນາະ ຂ້ອຍກໍຍັງພູມໃຈຢູ່ຕອນນີ້ເນາະ. ພູມໃຈຢູ່. ແມ່ນ. ພູມໃຈທີ່ໄດ້ຮູ້ຈັກອັນຕູ້ກ້ອນນີ້ບໍ່? ບາງຄົນກໍໃຫ້ຢາ ບາງຄົນກໍແບບ ບາງເທື່ອກໍບາງຄົນກໍວ່າເອົາດີ ບາງຄົນກໍແບບບໍ່ດີເນາະ. ແມ່ນ. ບາງຄົນກໍຄັນເຂົາບໍ່ຫວັງດີເຂົາວ່າເອົາເລີຍເນາະ ບາງຄົນກໍຫວັງດີເຂົາວ່າບອກໃຫ້ຢາ FC ຝັ່ງໄທນີ້. ໂອ້ ບາງຄົນອັນບໍ່ຫວັງດີກໍບອກວ່າເອົາໂລດ. ແມ່ນ ເອົາເລີຍ. ໂດຍ. ຜູ້ເພິ່ນຫວັງດີເພິ່ນກໍບໍ່ເອົາ. ແມ່ນ. ໂອ້ ບາງຄົນກໍວ່າລາວເຖົ້າແລ້ວ ວ່າຊັ້ນເນາະ ຫາເອົາຄົນໃໝ່ເນາະ ລາວແບບແມ່ນ ບາງຄົນກໍສົງໄສແບບຄົນບໍ່ດີ ຫຼືວ່າຄົນດີເນາະ ຫຼືວ່າລາວຫຼາຍເມຍແລ້ວ ບາງຄົນກໍເຫັນລາວເອົາຫຼາຍເມຍຢູ່. ຕອນນີ້ກໍສາວນາງຍັງໂສດຄືເກົ່າ ສາວນາງຍັງບໍ່ໄດ້ເອົາໃຜຕອນນີ້ເນາະ ຍັງເປີດໃຈຫາຜູ້ບ່າວ. ຍັງເປີດໃຈຫາຜູ້ບ່າວ. ແມ່ນ. ພໍ່ຮ້າງພໍ່ໝ້າຍເດ້? ພໍ່ຮ້າງພໍ່ໝ້າຍກໍເອົາຢູ່ເນາະ. 50 ລົງມາ. ແມ່ນ 50 ລົງມາ. 50 ເຄິ່ງກັບ 51 ນີ້ເບິດ ປະຕິເສດໄປເລີຍໂຕນີ້. ກະ ເສຍໃຈເປັນແຖວ. ກະບໍ່ວ່າເນາະ 50 ປາຍກໍຄັນວ່າເອົາໄດ້ 50 ປາຍກໍເນາະ. ພໍຍັງຢູ່ຫຼັກ 5 ເນາະ. ແມ່ນ. ໄດ້ ບໍ່ຕູດຮອດຫຼັກ 6 ບໍ່? ຫຼັກ 6 ກໍບໍ່ແນ່ເນາະ. 70 ນີ້ກໍຢ້ານວ່າເຮັດນາບໍ່ໄດ້ເນາະ 70 60 ນີ້ກໍ ຄືສາວນາງ 60 ຄັນລວຍແຫຼະ ສາວນາງຈະພິຈາລະນາເປັນພິເສດ ເພາະວ່າເຮັດນາເພິ່ນຈ້າງເອົາ. ອາດຈະເອົາໄດ້ຢູ່ຄັນລວຍ ຄັນວ່າມີເງິນຈ້າງເຮັດນາ ອາດຈະເອົາໄດ້ແບບຊັ້ນນະ. ໂອ້ ມາເປັນແບບສາວນາງກໍເປັນເຈ້ເລີຍນະເນາະ. ແມ່ນ. ຈ້າງຄົນກໍເບິດ ກໍຊິບໍ່ຫຼາຍດອກເນາະສາວນາງເນາະ. ນາມັນໜ້ອຍ ນາກໍບໍ່ໄດ້ຫຼາຍປານໃດເນາະ. ເບິດບໍ່ເກີນ 5 ລ້ານ. ໂອ້ ສະເພາະຈ້າງຄົນເດ້. ບໍ່ຮອດໝື່ນ 5-6 ພັນນີ້ແຫຼະ ບໍ່ຮອດ 5-6 ພັນອາດຈະ 5-6 ພັນແຮງບໍ່ຮອດແລ້ວເນາະ. ປະມານ 3 ລ້ານຊັ້ນນະ 3-4 ລ້ານ. ອາດຈະອັນນັ້ນເນາະ ເຮົາຊື້ນ້ຳມັນແດ່ເນາະ ສົມມຸດວ່າເປັນຄອບຄົວກັນແບບ ບາງເທື່ອເພິ່ນບໍ່ຢາກເຮັດ ເພິ່ນກໍຈ້າງຊື້ເອົາເນາະ. ແມ່ນ. ແມ່ນ ຄັນວ່າມີເງິນຫຼາຍກໍຢາກເຮັດກໍຊື້ເອົາ. ໄປຊື້ເປັນເຂົ້າເປືອກ ໄດ້ບໍ່? ໄດ້ຢູ່ບໍ່? ໄດ້ ທັງດີແຫຼະເນາະ ນອນກິນ. ເພິ່ນເຮັດແຕ່ນາ ສາວນາງບໍ່ຢາກເຮັດເດ້ ສາວນາງບັດຄົນດຸ. ຄົນດຸເດ້ ເຮົາບໍ່ເຮັດ ຢູ່ຊື່ບໍ່ໄດ້ບັດນີ້. ຄົນມັນແບບ ຄົນມັນເຄີຍເຮັດແລ້ວ ຢູ່ບໍ່ໄດ້. ໂອ້ ເຂົ້ານາປີນີ້ຄືງາມ ງາມ ງາມກວ່າແຕ່ເກົ່າເນາະ. ໂດຍ ປີນີ້ງາມ ເຮົາກໍ ມາປີນັ້ນບໍ່ຄ່ອຍງາມປານໃດ ຫວ່ານເຄິ່ງໜຶ່ງ ດຳເຄິ່ງໜຶ່ງ ວ່າແລ້ວກໍ ປີນີ້ຫັ້ນໃດ. ແມ່ນທຸນ ເຮົາໄດ້ຂາຍນັ້ນ ແຖວພຸ້ນ ແຖວບ່ອນເຮົາກິນປາແຖວນັ້ນເດ້ ຫວ່ານແຖວໜອງ ຫວ່ານແຖວນີ້ຫັ້ນດຳເອົາ ດຳນີ້ກໍຈ້າງເຂົາເບິດ 1,500 ຄືວ່າຈ້າງຄົນເອງຫັ້ນແຫຼະ ໃຫ້ເຂົາໄຖໃຫ້. ເຫັນບໍ່ ໃຜຖ່າຍຕໍ່. ນີ້ແຫຼະພີ່ນ້ອງເອີຍ ທາງສາວນາງ ແລ້ວຊິໄປຖ່າຍພໍ່ ສາວນາງຕົວຈິງພີ່ນ້ອງ. ແນວໃດຕູ້ພາຍຊິມາຫາ ຊິເອົາລາວຢູ່ນຳບໍ່? ຄັນວ່າລາວມີເງິນຂໍກໍຊິເອົາ ຄັນລາວບໍ່ມີເງິນຂໍແບບນີ້ກໍບໍ່ເອົາເນາະ. ເອົ້າ ພໍ່ເຈົ້າບອກວ່າລາວເຖົ້າ ລາວຢ້ານລາວເຮັດນາບໍ່ໄດ້. ອັນໂຕນີ້ກໍອາດຈະລາວເຮັດນາບໍ່ໄດ້ເນາະ. ລາວເຖົ້າແລ້ວ. ລາວວ່າເຮັດນາໄດ້ກໍອາດຈະເອົາເນາະ ໂຕນີ້. ລາວໄຖລົດໄຖບໍ່ໄດ້. ແມ່ນ. ລາວໄຖໄດ້ແຕ່ໄຖຄວາຍ ພໍ່ໃຫຍ່ພາຍນະ ລາວເວົ້າແລ້ວ. ຄັນ ໂດຍ ຄັນລາວເອົາເຈົ້າເມືອຢູ່ນຳ ຊິເມືອບໍ່? ຄັນເຖົ້າແລ້ວລາວຢ້ານເຮັດວຽກບໍ່ໄດ້. ບໍ່ແລ້ວ ລາວຢາກໄດ້ເຈົ້າ ເຈົ້າກໍ ຂ້ອຍກໍຍັງບໍ່ຮູ້ນະ ຢ້ານເຮັດນາບໍ່ໄດ້ຕອນນີ້ຫັ້ນ. ເອົາ ຕັດສິນໃຈ ຖືກລາວຊິເອົາເຈົ້າເມືອຢູ່ເຮືອນນຳລາວໄດ້ຊະ. ຄັນລາວມີເງິນຫຼາຍກໍອາດຈະເອົາເນາະ ຕອນນີ້ຫັ້ນ. ຍັງເຮັດນາບໍ່ໄດ້ ອາຍຸລາວປະມານ 70 ແລ້ວບໍ່. ເງິນລາວບໍ່ຫຼາຍ ແຕ່ນາລາວຫຼາຍ. ນາລາວຫຼາຍ ມູນມັງລາວຫຼາຍເດ້ຕູ້ພາຍ. ມູນມັງຫຼາຍກໍຢ້ານລາວເຮັດວຽກບໍ່ໄດ້ໂຕນີ້. ໃຫ້ເມຍເຮັດ ໃຫ້ເມຍເຮັດຜູ້ດຽວກໍເຮັດບໍ່ໄດ້ເດ້. ໃຜຊິເຮັດໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ເຮັດເມຍບໍ່ໄດ້ອັນນັ້ນ ເຮົາກໍໄຖນາບໍ່ໄດ້ ເຮົາຊິເຮັດໄດ້ຊະ. ນີ້ ຄັນລາວມາຂໍ